ເອົາ ພີ່ນ້ອງເອີຍເນາະ ກາບສະບາຍດີ ແລະ ສະຫວັດດີເດີ FC ເບິດສູ່ຜູ້ສູ່ຄົນເນາະ ສະບາຍດີ. ຈັ່ງໃດນ້ອງ ຊ່າງມາເຮັດໄວເນາະມື້ນີ້ເນາະ ພີ່ນ້ອງເອີຍເນາະ. ອໍ ມຸມນີ້ຖືວ່າແບບແລ້ວແລ້ວ ພີ່ນ້ອງເອີຍເນາະ ແອ້ມ ອໍ ຈວດຈາດຂະໜາດເລີຍ. ຄັນວ່າເມື່ອວານນີ້ໄຟມານີ້ ຄືແບບເພິ່ນເຮັດແລ້ວແລ້ວເມື່ອວານນີ້ເນາະ ພີ່ນ້ອງ ຖືວ່າແບບໄວເນາະ. ຝົນຕົກພີ່ນ້ອງເອີຍເນາະ ມາກະ ດີເມື່ອວານ ຮະ ບໍ່ໄດ້ຕົກເນາະ. ແມ່ນໆໆເນາະ ເມື່ອວານນີ້ມັນມືດຊື່ໆເນາະ ແຕ່ກັບບ້ານເຈົ້າບໍ່ແຮງປານໃດ ຢູ່ເຊໂປນພຸ້ນແຮງຝົນ. ອ້າວ ຝົນຕົກຊະບໍ່? ຢູ່ ອ້າຍ ຝົນຕົກ ທີ່ນີ້ບໍ່ໄດ້ຕົກ. ອັນນ່າ ນັ່ງກິນເຝີຢູ່ກໍຕົກຈາກຈາກ ຈົນວ່າຊິບໍ່ໄດ້ອອກມາພຸ້ນແຫຼະ ກັບບ່າວຕູນ ບັດຂັບລົດມາເລື້ອຍໆ ມາຮອດພີ້ພັດແຫ້ງ ຝົນບໍ່ມີ ຄິດວ່າທາງເຂົ້າບ້ານເຈົ້ານີ້ລຽບຮ້ອຍອີກວ່າ ເພາະວ່າຖ້າຝົນຕົກແລ້ວກໍຮູ້ຢູ່ແລ້ວເນາະ ຫົນທາງເຂົ້າບ້ານຈະເປັນແບບນັ້ນເນາະ ລື່ນຄັກປານຫຍັງວະ ບັດມາຮອດ ຝົນບໍ່ຕົກພີ່ນ້ອງເອີຍເນາະ ກະດີຄືກັນເນາະ ຫົວເນາະ. ແມ່ນ. ເວລາອັນເຮົາອອກໄປຫັ້ນໄປນີ້ ມັນຈັ່ງສະດວກສະບາຍແດ່. ຝົນຕົກນີ້ ໂອ້ຍ ບໍ່ໄຫວພີ່ນ້ອງເອີຍເນາະ. ຕື່ນແຕ່ເຊົ້າພຸ້ນບໍ່? ມື້ນີ້ໄປຫາຫຍັງມື້ນີ້? ໄປຫາໜໍ່ໄມ້. ໄປຫາບັງບໍ່? ແມ່ນ. ໄດ້ຫຼາຍບໍ່? ໄດ້ພໍພຽງຢູ່. ເຮັດບໍ່ໄດ້ກິນ? ໂອ້ໂຫ ແມ່ວ່າຊິແກງ. ແກງບໍ່? ທີມງານຂ້ອຍເຂົ້າມາຈັກຄົນແຫຼະ? ຍັງບໍ່ທັນໄດ້ມີໃຜເຂົ້າມາ ມີແຕ່ບ່າວຕູນ. ບ່າວຕູນຜູ້ດຽວ. ໂອ້ຍ ບໍ່ໄດ້ເລີຍ ບໍ່ລະ. ຫາກໍເຂົ້າມາ ບ່າວຕູນ ຂ້ອຍ ບ່າວລາຍນີ້ເນາະ. ຊຸມບ່າວບຸນ ບ່າວຫຍັງກໍຍັງບໍ່ໄດ້ເຂົ້າມາເນາະ. ຍັງ. ພີ່ນ້ອງເອີຍເນາະ ຄິດວ່າແບບເພິ່ນເຂົ້າມາແຕ່ເຊົ້າພຸ້ນດອກເນາະ ນີ້ເພິ່ນຍັງບໍ່ໄດ້ເຂົ້າມາ. ອັນນີ້ເພິ່ນແອ້ມແລ້ວແຕ່ເຊົ້າບໍ່? ບໍ່ ແມ່ນ ຟາກນີ້ນະ. ບໍ່ ຫາກໍແລ້ວເມື່ອກີ້ນີ້. ຫາກໍແລ້ວເມື່ອກີ້ນີ້ເລີຍບໍ່? ໂດຍ. ພີ່ນ້ອງເອີຍເນາະ ກໍຖືວ່າລຽບຮ້ອຍແລ້ວ ຜ່ານແລ້ວບາດນີ້ເນາະ. ຖ້າຝົນຕົກມາກໍບໍ່ຢ້ານປານໃດບາດນີ້ ທຳມະດາຢູ່ເນາະ. ເອົາ ອັນນ່າ ສາວຫຍັງເກາະ ທີ່ລາວມາກິນອັນນ່າກັບຊຸມເຮົາມື້ນັ້ນນະ ນີ້ນະ ນີ້ເອື້ອຍນີ້ນະ. ສະບາຍດີ ລາວໄດ້ຍິນບໍ່? ລາວບໍ່ໄດ້ຍິນ. ໂດຍ ມາພີ້ ມາພີ້ເນາະ. ພີ່ນ້ອງເອີຍເນາະ ປໍ ລາວໄປຫາໜໍ່ໄມ້ ພີ່ນ້ອງເອີຍເນາະ ໄດ້ຫຼາຍອີ່ຫຼີ. ອໍ ມີແຕ່ພໍດີແກງເລີຍຊັ້ນນີ້ເນາະ ຫົວເນາະ. ຖາມລາວດູ ລາວຊິແກງກິນບໍ່ ຫຼືແນວໃດ? ຮະ? ນ້ອງບໍ່ຮູ້. ບໍ່ຮູ້ຄືກັນ. ບໍ່ ນີ້ເຮັດແບບນີ້ຫົວ. ເຈົ້າກໍຈຳມາໃໝ່ ເຈົ້າກໍເຮັດແບບນີ້. ຮະ? ນີ້ໆ ຈຶກ ຈຶກ ນີ້. ແກງ ແກງເນາະ. ອໍ ແກງ ລາວເວົ້າບໍ່ໄດ້ພີ່ນ້ອງເອີຍເນາະ ຫົວເນາະ. ວ່າລາວກໍຮູ້ພາສາລາວເນາະ. ຮະ? ວ່າລາວກໍເຂົ້າໃຈຢູ່ດອກເນາະ. ເຂົ້າໃຈ ເພາະວ່າຂ້ອຍກໍເຄີຍເວົ້າກັບຄົນໃບ້ຢູ່. ແກງແລ້ວແບບຄືຊິແຊບດີຢູ່ ໜໍ່ໄມ້ອັນອ່ອນໆແບບນີ້ພີ່ນ້ອງເອີຍເນາະ. ຕົວນ້ອຍ. ອໍ ເນາະ ໜໍ່ໄມ້ນ້ຳໝອກນະ. ເພາະວ່າຕົ້ນໃຫຍ່ນີ້ມັນເລີ່ມເບິດແລ້ວເນາະ ມີແຕ່ຍອດສ່ຳນີ້ພີ່ນ້ອງເອີຍ. ນີ້ ແກງກິນຈັກຄົນເດ້ນີ້ເນາະ. ເອື້ອຍ ງາມບໍ່? ສຸດຍອດ. ໂອ້ ຢ້ຽມ ຢ້ຽມ ລາວວ່າ ຢ້ຽມ. ຄັກໆໆໆ ພີ່ນ້ອງເອີຍເນາະ. ຍົກໂປ້ໃຫ້ເລີຍ. ຮູ້ຈັກຍົກໂປ້ເດ້ ລາວກໍໄດ້. ສຸດຍອດອີ່ຫຼີນີ້ເນາະ. ເຈົ້າໄດ້ຫຼາຍບໍ່ສ່ຳລາວນີ້? ໄດ້ຢູ່. ໄດ້ສ່ຳນີ້ເນາະ. ແກງກິນ ໂອ້ ຕອນທ່ຽງນີ້ສຸດຍອດແລ້ວພີ່ນ້ອງ ແຊບ. ໜໍ່ໄມ້ ມີແຕ່ແກງຕອນທ່ຽງແຫຼະ ມັນຈັ່ງກິນໄດ້ຫຼາຍຄົນເນາະ. ໃຫ້ເອື້ອຍລາວເມືອແກງໜໍ່ມົງໜໍ່ໄມ້ເນາະ. ແບບໃດ? ວ່າຂ້ອຍຖາມລາວວ່າໄປຜູ້ດຽວບໍ່? ລາວວ່າໄປສອງຄົນ ໄປສອງຄົນ. ລາວຍົກແບບນີ້ສອງຄົນເນາະ. ໂອເຄ ຊະເອື້ອຍ ສະບາຍດີເດີ. ເວົ້າກັບລາວກັບບາງຄຳກໍຮູ້ເລື່ອງແດ່ ບາງຄຳກໍບໍ່ຮູ້ເລື່ອງປານໃດ ພີ່ນ້ອງເອີຍເນາະ. ຮະ ແມ່ນບໍ່? ເວົ້າໄຫຼ ເອົາຕູນ ສະບາຍດີເດີ. ກໍພໍຮູ້ຢູ່ ລາວກໍເດົາເອົາໄປນີ້ແຫຼະເນາະ ນ້ອງຫົວເນາະ. ຝັ່ງນີ້ເພິ່ນກຳລັງ ຝັ່ງນີ້ກໍໄດ້ ພີ່ນ້ອງເອີຍເນາະ. ອໍ ມື້ນີ້ນີ້ຮຽບຮ້ອຍນະ ມື້ນີ້ນະເນາະ. ຕິດພວກມຸງພວກບານ ພີ່ນ້ອງເອີຍເນາະ. ກໍໜ້າຊິສະບາຍແລ້ວບັດນີ້ ບໍ່ຢ້ານຝົນແລ້ວເນາະ. ທາງເຮືອນນ້ອງຫົວ ພີ່ນ້ອງເອີຍເນາະ. ຄັນວ່າເມື່ອວານນີ້ເນາະ ຫົວ ຄັນວ່າແບບໄຟມານີ້ ຝັ່ງນີ້ກໍໜ້າຊິແລ້ວວານນີ້ເນາະ. ແມ່ນ. ມື້ນີ້ຄະແນນວ່າອັນນັ້ນກໍເພິ່ນໜ້າຊິຕິດພວກບານ ພີ່ນ້ອງເນາະ. ເພາະວ່າກັບໃຊ້ເວລາບໍ່ດົນປານໃດ ພີ່ນ້ອງເນາະ ປະມານມື້ສອງມື້ ເພາະວ່າໃຊ້ຫຼາຍຄົນເຮັດເດ້. ແມ່ນຫຍັງເກາະນ້ອງ? ຫຶ? ເວົ້າຫຍັງເກາະ? ວ່າໃຫ້ບອກນ້ອງແກງໜໍ່ໄມ້ ໃຫ້ແມ່ແກງໜໍ່ໄມ້ ໃຫ້ແມ່ແກງໜໍ່ໄມ້. ໂດຍ. ຈັກໂມງແລ້ວ? 11 ໂມງປາຍ. ນ້ອງຍັງບໍ່ທັນໄດ້ກິນເຂົ້າແຕ່ເຊົ້າ. ອ້າວ ເຈົ້າຍັງບໍ່ໄດ້ກິນເຂົ້າເຊົ້າບໍ່? ຍັງ. ຕື່ນມາແລ້ວກໍໄປຫາໜໍ່ໄມ້. ເອົ້າ ພີ່ນ້ອງເອີຍເນາະ ພາກັນມາແຕ່ທາງໃດເດ້ນີ້ເນາະ? ອໍ ໄປອັນລວມມາເນາະ. ອໍ ເພິ່ນເຂົ້າຄິດເນາະ. ເອົາໃຫ້ຊ່າງແດ່ເນາະ. ຂອບໃຈ. ເອົາໃຫ້ທາງອ້າຍໆເພິ່ນ ພີ່ນ້ອງເອີຍເນາະ. ດັງຍຳ ດັງຍຳໜ່ອຍ. ໂດຍ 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 ໂດຍ. ຊີມ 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 ຊີມ. ເອົາຂຶ້ນເທິງຊີມເລີຍນະ. ໄດ້ຮັບດັງຍຳ. ຢາກຂຶ້ນໄປເບິ່ງຝັ່ງນັ້ນເດ້ເນາະ. ຂຶ້ນໄປເບິ່ງເທິງແດ່ຈັກບາດຫົວປະ ພີ່ນ້ອງເອີຍເນາະ. ຂຶ້ນໄປຝັ່ງນັ້ນພຸ້ນແຫຼະ ນຳເຖົ້າແມ່ພຸ້ນ ຂຶ້ນທາງນັ້ນກໍໄດ້ເນາະ. ອາບັງເພິ່ນຄືຊິກຳລັງຕົ້ມຢູ່ເນາະ. ຕົ້ມແລ້ວບໍ່? ໜໍ່ໄມ້ຫັ້ນນະ. ແມ່ຫາກະແລ້ວເຮັດກິນ. ໄປ ຂຶ້ນໄປເທິງພຸ້ນລະ. ມັນຫຍັງເຮັດລັບເປົ່າ ພີ່ນ້ອງເອີຍເນາະ. ອຶບ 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 ໂອ້ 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 ນາຈາກໍຊິລະມັກມັນ. ໂອ້ ສະບາຍດີເດີແມ່ເດີ. ໂອ້ຍ ສະບາຍດີ. ກຳລັງເຮັດກິນໃຫ້ຊ່າງ. ໂອ້ ເຂົ້າມາບາດນີ້ມືດແລ້ວບາດນີ້ເນາະ. ຄັກແລ້ວ ຄັກແລ້ວບາດນີ້ພີ່ນ້ອງ. ຟາກນີ້ເນາະ. ໂອ້ ໂອ້ ໝ່ອງຄອຍທາງໜອງຫົວເດ້ເນາະ. ເປີດໜ້າຕ່າງອອກມາກໍໂຢ ໂອ້ ຄົນມາກໍເຫັນເບິດວ່າໃຜມາ ພີ່ນ້ອງເອີຍເນາະ. ຄັກໆໆໆ ຖືວ່າບໍ່ໜາວແລ້ວບັດນີ້ ອີກບໍ່ດົນໄດ໋ນີ້ເນາະ ຈັກໜ້ອຍກໍໜ້າໜາວ ພີ່ນ້ອງເອີຍ. ໜາວກັບລົມບໍ່ມີບ່ອນເຂົ້າແລ້ວບັດນີ້. ຕູ້ເຢັນຍັງໃຊ້ໄດ້ຢູ່ບໍ່ນ້ອງ? ໂດຍ ໃຊ້ໄດ້. ອໍ ທີ່ວ່າເຈົ້າແຊ່ນ້ຳກໍອັນນີ້ໄດ້ເນາະ. ໂດຍ. ໂດຍໆ ພີ່ນ້ອງເອີຍເນາະ ປະມານນີ້ເນາະ. ເຄື່ອງຫຍັງກໍຍັງບໍ່ໄດ້ຫຼາຍເນາະພໍ່ເນາະ. ໂດຍ. ບ່ອນບັດເຈົ້ານອນເຈົ້າກໍເອົາອັນນີ້ແຫຼະກັ້ນມ້ຽນເນາະ. ເອົາແພກັ້ງ. ເອົາແພ ຜ້າກັ້ງ ກັ້ງເອົາເນາະ. ສົມມຸດວ່າກັ້ນຫ້ອງນີ້ກໍ ມັນກໍຫອມຫັ້ນນະ. ຄືກັນ. ບ່ອນນີ້ ຮອດນີ້ກໍໄດ້ ໃຊ່ ກັນໜ້ອຍດຽວ. ບໍ່ໄດ້ດອກ ຂ້ອຍວ່າ. ເປັນຫຍັງ? ເຮັດຫ້ອງກໍພໍດີແຄບຫັ້ນນະ. ພໍດີສອງສາມຄົນນອນ ບໍ່ເອົາກວ້າງເນາະ. ຮະ? ຜູ້ດຽວນອນ ເອົານ້ອຍໆ ສ່ຳໃດນະ? ສ່ຳນີ້ ເອົາອອກມາສ່ຳນີ້. ແມ່ນ. ສົມມຸດວ່າກັນ ມັນກໍຖືກໝ່ອງນີ້ພໍດີ ເນາະ. ນີ້ຮະ ຖືກໝ່ອງ ໝ່ອງປະຕູ. ສົມມຸດວ່າກັ້ນ ອັນນີ້ກໍໄດ້ຢູ່ດອກ ຄັນແນມນອນຜູ້ດຽວ. ມານີ້ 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 ປຶບ ປຶບ ໝ່ອງນີ້ກໍເປັນໝ່ອງໂລ່ງໆ ແດ່ເນາະ. ກັ້ນເອົາຫັ້ນແຫຼະ ກັ້ນຜ້າກັ້ງເອົາເນາະ. ໂອ້ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍເນາະ. ແຊວ່າຫາໜໍ່ໄມ້ຕົ້ມແລ້ວບໍ່? ໂດຍ ນີ້ກິນໜໍ່ໄມ້. ແກງບໍ່ແມ່? ໂດຍ. ແກງເອົາເນາະ ພີ່ນ້ອງເອີຍເນາະ. ບາດນີ້ຄັກແລ້ວ ບາດນີ້ເນາະ. ສຳພາດອ່ອນນີ້ກໍຄັກ ຖືວ່າໂອເຄແລ້ວ ງາມແລ້ວ ພີ່ນ້ອງເອີຍ. ເຮືອນຊານລານແປ້ນນ້ອງຫົວເພິ່ນເນາະ. ຝັ່ງນີ້ກໍຕິດຄືກັນເນາະ ໝ່ອງນີ້. ແຕ່ວ່າເຮືອນຄົວນີ້ກໍຄືແບບ ເບິ່ງ ອໍ ຕ້ອງຕິດອີກມຸມນີ້ເນາະ. ຕິດອັນນ່າ ຕິດບານ ພີ່ນ້ອງເອີຍເນາະ. ຕິດບານແລ້ວກໍເປີດອອກມາປຶບ ມານີ້ເລີຍເນາະ. ໄປ ຈະລົງໄປຂ້າງລ່າງກ່ອນ ພີ່ນ້ອງເອີຍເນາະ. ຫຼັງຈາກທີ່ຂຶ້ນໄປເບິ່ງຢູ່ເທິງ ພີ່ນ້ອງເອີຍເນາະ ກະຊິຄືທີ່ເຫັນຫັ້ນແຫຼະ ພີ່ນ້ອງເອີຍ. ມັນກະແຄບໆແດ່ເນາະ ມັນກະບໍ່ໄດ້ກວ້າງປານໃດ ພີ່ນ້ອງເອີຍ. ທາງເຮືອນນ້ອງເພິ່ນກໍໄດ້ ຊ່າງເພິ່ນກຳລັງຊິພາກັນກິນເຂົ້າ ພີ່ນ້ອງເອີຍເນາະ. ພັກກິນເຂົ້າແລ້ວ ນ້ອງຫົວກໍຍັງບໍ່ໄດ້ກິນເຂົ້າເຊົ້າເພິ່ນວ່າເນາະ. ອໍ ໄປຫາໜໍ່ໄມ້ ຕື່ນແຕ່ຈັກໂມງໄປຫາໜໍ່ໄມ້ນະ? ຕື່ນແຕ່ 6 ໂມງ 6 ໂມງ. ຮະ? ຕື່ນແຕ່ 6 ໂມງ. ຕື່ນແຕ່ 6 ໂມງ ມາຈັກໂມງ? ມາ 9 ໂມງ 8 ໂມງປະມານ. ມາ 9 ໂມງ 8 ໂມງ. ໄປກັບພົນ ເອີຍ ໄປກັບພົນ ເພາະວ່າໄປກັບໃຜ? ໄປກັບເອື້ອຍ. ເລີຍວ່າໄປຄົນດຽວຊະດອກເນາະ. ເອົາເວີຍ ເນາະ ປະເຮົາມາ. ພີ່ນ້ອງເອີຍເນາະ ຫຼັງຈາກທີ່ຊ່າງເພິ່ນພັກເນາະ ພັກກິນເຂົ້າກິນຫຍັງເນາະ ໃນລະຫວ່າງນີ້ນ້ອງຫົວເພິ່ນກະຊິປູອັນນີ້ ເອົາເດີ ອັນນັ້ນແດ່ພີ່ນ້ອງ ປູນັ່ງເນາະ. ເພິ່ນຊິກິນເຂົ້າຢູ່ນີ້ຕິ? ບໍ່ເນາະ ເພິ່ນກິນເຂົ້າຢູ່ເທິງ. ບໍ່ ເຈົ້າຫັ້ນແຫຼະ. ບໍ່ອາຍເດ້. ໃຫ້ຊຸມອ້າຍນັ່ງກິນເຂົ້າຢູ່ນີ້ບໍ່? ໂດຍ. ດີໃຈນຳນ້ອງຫົວເພິ່ນ ພີ່ນ້ອງເອີຍເນາະ ກຳລັງຊິໄດ້ນອນເຮືອນອຸ່ນໆ ພີ່ນ້ອງເອີຍເນາະ ກໍຊິບໍ່ໄດ້ອັນນັ້ນປານໃດແລ້ວ ບໍ່ໜາວແລ້ວບາດນີ້ເນາະ. ຍາມຮ້ອນກໍເປີດໜ້າຕ່າງເອົາເນາະຫົວ. ໂດຍ. ໂດຍ ເອົາເລີຍ ແຊບ ເຊີນແຊບ ເຊີນແຊບ. ຕອນນີ້ອາດຊິແລ້ວມື້ນີ້ເນາະ ປູບ່ອນມານັ່ງຢູ່ນີ້ ມາພັກເຊົາຢູ່ນີ້ເດີ ບ່າວຕູນເດີ. ຫ້ອງນ້ຳເພິ່ນກໍທາສີ ພີ່ນ້ອງເອີຍເນາະ. ແຕ່ເມື່ອວານນີ້ເພິ່ນເກັບຢູ່ຜູ້ດຽວ. ໂອເຄ ເລີຍກະ ເລີຍກະເກັບແລ້ວ ເອົາແລ້ວ ຈົ່ມເອົາມີບາຍແລ້ວ ແລ້ວບໍ່ມີໄປຕຣັກເຈີເນາະ ເນາະ ເລີຍ ເລີຍພາຍແລ້ວ ແລ້ວໂດນປະບາຍ ແປດ ເກ ເນາະ ແລ້ວບາຍເນາະ ໄປຈ່າຍປະມາແລ້ວ ບໍ່ມີ ແລ້ວບໍ່ມີໄປຕຣັກ. ອັນຂະປອນໄປກິນໄກ່ ແລ້ວເຕືອໄກ່ຈຳປາລະ. ນີ້ຈວມເພື່ອໄລ່ບາຍ. ແປວ່າຫຍັງ? ຫຶ? ແປວ່າຫຍັງ? ເຂົາມາຖາມວ່າຈ່າຍແລ້ວບໍ່ເງິນຄ່າໄມ້ຫັ້ນນະ ໄມ້ເສັ້ນ. ອໍ ເງິນຄ່າໄມ້ເສັ້ນໂຕໃດ? ໂຕນີ້. ຄ່າໄມ້. ເອົາ ເພິ່ນເອົາມາ ເພິ່ນກໍໜ້າຊິຈ່າຍແລ້ວ. ບໍ່ ຕອນເຂົາເອົາມາຫັ້ນ ບ່າວບຸນຍັງບໍ່ທັນມາເດ້. ບ່າວບຸນໃຫ້ສັ່ງໄວ້ກ່ອນ. ໃຫ້ສັ່ງມາກ່ອນ. ບ່າວບຸນໜ້າຊິຈ່າຍຮຽບຮ້ອຍແລ້ວ. ຍັງບໍ່ທັນໄດ້ຈ່າຍ. ຍັງບໍ່? ເພາະວ່າມື້ວານນີ້ບ່າວບຸນໄປຖາມ ມັນ ເຂົາເຈົ້າບໍ່ຢູ່ເດ້. ມີແຕ່ລູກສາວລາວຢູ່ແຫຼະ ລູກສາວລາວບໍ່ຮູ້. ແລ້ວກໍເລີຍຍັງບໍ່ທັນໄດ້ຈ່າຍ. ປະມານນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກະເຂົ້າມາອັບເດດໃຫ້ເບິ່ງນຳກັນ. ແອ້ມແລ້ວແລ້ວຝັ່ງນັ້ນເນາະ ຍັງເຫຼືອຢູ່ຝັ່ງນີ້ ແລ້ວກະທາງອອກໄປເຮືອນຄົວເນາະ ຍັງເຫຼືອບໍ່ຫຼາຍປານໃດພີ່ນ້ອງເອີຍເນາະ. ໄປ ໂອເຄຊະພີ່ນ້ອງເອີຍ ຢູ່ດີມີແຮງເບິດທຸກຜູ້ທຸກຄົນ ພໍ້ກັນໃໝ່ເນາະ. ໂດຍ ໄປນ້ອງຫົວ. ໂດຍ. ຫາກິນເຂົ້າກິນນ້ຳເນາະ. ສະບາຍດີ. ສະບາຍດີ FC ເບິດສູ່ຜູ້ສູ່ຄົນເດີເນາະ. ໄປພີ່ນ້ອງເອີຍເນາະ ໄວ້ພົບໄວ້ພໍ້ກັນໃໝ່ເດີ. ຂອບຄຸນ FC ເບິດທຸກຜູ້ທຸກຄົນທີ່ຕິດຕາມເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງ.